ໄດ້ມີກອງປະຊຸມປຶກສາຫາລືແຜນງານໂຄງການອາຊີຕາເວັນອອກສຽງໃຕ້ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາປະຈຳປີ 2025. ໃນວັນທີ 2 ພຶດສະພາ 2025 ທີ່ບາງກອກ ປະເທດໄທ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມເວທີປຶກສາຫາລືແຜນງານໂຄງການອາຊີຕາເວັນອອກສຽງໃຕ້ ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາ ໂດຍການເປັນເຈົ້າພາບຂອງໄທ. ກອງປະຊຸມຄັ້ງນີ້ແມ່ນເພື່ອຈັດຫາໂອກາດໃນການຮັບຟັງກ່ຽວກັບຄວາມຄືບໜ້າການສະໝັກເຂົ້າເປັນສະມາຊິກຂອງໂຄງການອາຊີຕາເວັນອອກສຽງໃຕ້ ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາ ຫຼື OECD ຂອງໄທ ແລະ ອິນໂດເນເຊຍ, ເຊິ່ງເປັນສອງປະເທດທີ່ມີເສດຖະກິດຂະໜາດໃຫຍ່ໃນພາກພື້ນອາຊຽນ, ພ້ອມທັງເປີດໂອກາດໃຫ້ແກ່ບັນດາປະເທດໃນພາກພື້ນອາຊີຕາເວັນອອກສຽງໃຕ້ ໄດ້ຮັບຮູ້ກ່ຽວກັບການຍາດແຍ່ງຜົນປະໂຫຍດຈາກການຮ່ວມມືກັບໂຄງການອາຊີຕາເວັນອອກສຽງໃຕ້ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາ OECD ກໍຄືການພົບປະເຮັດວຽກກັບບັນດານັກຊ່ຽວຊານ ແລະ ຜູ້ກຳນົດນະໂຍບາຍ ແລະ ຍຸດທະສາດຂອງອົງການດັ່ງກ່າວ. ນອກນີ້, ກອງປະຊຸມຍັງໄດ້ປຶກສາຫາລື ແລະ ແລກປ່ຽນກ່ຽວກັບບົດບາດຂອງອົງການ OECD ໃນການຊ່ວຍເຫຼືອ ແລະ ສະໜັບສະໜູນບັນດາປະເທດໃນພາກພື້ນ ເພື່ອດຶງດູດການລົງທຶນທີ່ມີຄຸນນະພາບຈາກຕ່າງປະເທດ. ກອງປະຊຸມຄັ້ງນີ້ໃຫ້ກຽດກ່າວເປີດໂດຍທ່ານລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານເລຂາທິການໃຫຍ່ຂອງອົງການ OECD ລວມທັງປະເທດປະທານຮ່ວມໂຄງການອາຊີຕາເວັນອອກສຽງໃຕ້ ຄື ຫວຽດນາມ ແລະ ອົດສະຕາລີ ແລະ ຍີ່ປຸ່ນ. ມີຜູ້ເຂົ້າຮ່ວມຫຼາຍກວ່າ 250 ທ່ານ ມາຈາກສະມາຊິກຂອງອົງການ OECD ແລະ ຜູ້ຕາງໜ້າຈາກປະເທດສະມາຊິກອາຊຽນ ຄື ໄທ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫວຽດນາມ, ອິນໂດເນເຊຍ, ສິງກະໂປ, ກຳປູເຈຍ, ບຣູໄນ ແລະ ຟີລິບປິນ. ໃນໂອກາດເຂົ້າຮ່ວມກອງປະຊຸມດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ປະກອບຄຳເຫັນໃນພາກມ້ວນທ້າຍ, ເຊິ່ງໄດ້ຕີລາຄາສູງ ແລະ ໃຫ້ຄວາມສຳຄັນຕໍ່ການປະກອບສ່ວນຂອງອົງການ OECD ໃນການຮ່ວມມື ແລະ ພັດທະນາພາກພື້ນອາຊຽນ ໂດຍຜ່ານຂໍ້ລິເລີ່ມແຜນຍຸດທະສາດສຳລັບພາກພື້ນອິນໂດປາຊີຟິກ, ເວົ້າລວມ, ເວົ້າສະເພາະກໍແມ່ນໂຄງການອາຊີຕາເວັນອອກສຽງໃຕ້ ທີ່ໄດ້ສ້າງຕັ້ງຂຶ້ນໃນປີ 2014. ພ້ອມນັ້ນ, ຍັງໄດ້ຍົກໃຫ້ເຫັນບຸລິມະສິດຂອງລັດຖະບານລາວ ກໍຄືການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຮ່ວມມືກັບພາຍນອກ, ການຄ້າ, ການລົງທຶນ, ລວມທັງການພັດທະນາພື້ນຖານໂຄງລ່າງຕ່າງໆ ເພື່ອດຶງດູດການລົງທຶນຈາກຕ່າງປະເທດເຂົ້າໃນຂະແໜງການທີ່ ສປປ ລາວ ມີທ່າແຮງ ເປັນຕົ້ນກະສິກຳ, ພະລັງງານສະອາດ, ບໍ່ແຮ່ ແລະ ອື່ນໆ. ນອກນີ້, ທ່ານລັດຖະມົນຕີໄດ້ພົບປະສອງຝ່າຍກັບທ່ານ ມາລິກ ສະຫງຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດໄທ ເພື່ອປຶກສາຫາລືກ່ຽວກັບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ, ພ້ອມທັງໄດ້ພົບປະກັບທ່ານ ແມັດເທຍ ຄອລແມນ ເລຂາທິການໃຫຍ່ຂອງອົງການ OECD ເພື່ອປຶກສາຫາລື ແລະ ແລກປ່ຽນກ່ຽວກັບການຮ່ວມມືລະຫວ່າງ ສປປ ລາວ ແລະ ອົງການ OECD ໂດຍຜ່ານໂຄງການອາຊີຕາເວັນອອກສຽງໃຕ້ໃນຕໍ່ໜ້າ. ໂຄງການອາຊີຕາເວັນອອກສຽງໃຕ້ຂອງອົງການ OECD ສ້າງຕັ້ງຂຶ້ນໃນປີ 2014 ໂດຍແນວຄິດລິເລີ່ມຂອງທ່ານອະດີດນາຍົກລັດຖະມົນຕີຍີ່ປຸ່ນ ແລະ ອົງການ OECD ໃນການເຊື່ອມໂຍງອາຊຽນ ແລະ ອົງການ OECD ເຂົ້າຫາກັນ ເພື່ອສະໜັບສະໜູນບັນດາປະເທດອາຊຽນໃນການກຳນົດ ແລະ ປະຕິຮູບນະໂຍບາຍເສດຖະກິດຂອງບັນດາປະເທດໃຫ້ມີປະສິດທິພາບ ແລະ ນຳຜົນປະໂຫຍດມາສູ່ພາກພື້ນ.